ຈາກທີ່ທ່ານເຫັນຄລິບມື້ກີ້ຢູ່ທີ່ຂົວເນາະ, ຂ້າພະເຈົ້າໄດ້ຂີ່ເຂົ້າມາຮ່ອມ ແລ້ວກະເຂົ້າມາເບິ່ງພື້ນທີ່ ນີ້ແຫຼະທີ່ວ່າຢູ່ຝັ່ງທີ່ວ່າຂົວທີ່ໄດ້ຊື້ດິນຕອນນີ້ວ່າຢູ່ແຄມນ້ຳສັງເນາະ ທີ່ຕໍ່ມາໃສ່ນ້ຳຂອງ. ນ້ຳສັງມັນຈະມານີ້ເນາະ ແລ້ວກະຕໍ່ໃສ່ນ້ຳຂອງ ແລ້ວມັນຊິມີດອນສັກສິດເນາະ ດອນຊື່ຫຍັງເກາະ? ດອນສັກສິດ. ດອນສັກສິດ ທີ່ວ່າເຮົາຈະຊິມາພັດທະນາ. ມີພະເຈົ້າອົງໜຶ່ງຢູ່ນີ້ ມີວັດ ມີພະເຈົ້າອົງໜຶ່ງເກົ່າແກ່ເນາະ ຢູ່ນີ້. ເວລານ້ຳແຫ້ງລົງມັນຈະເປັນແກ້ງ ມີນ້ຳຕົກເນາະ ຢູ່ບໍລິເວນນີ້ ທີ່ວ່າສວຍງາມເລີຍເນາະ. ເປັນນ້ຳຕົກຕາດ ເປັນຕາດມາໄຫຼ. ອໍ ຢູ່ພຸ້ນເນາະ. ທີ່ວ່າ ນີ້ຄືນ້ຳຕົກໝົດນີ້ ຄືນ້ຳຫາດນ້ຳຕົກຕາດໝົດນີ້. ທ່ານຈະເຫັນເລີຍວ່າດິນແຖວນີ້ມັນດິນດຳນ້ຳຊຸ່ມອີ່ຫຼີ. ເບິ່ງປະຊາຊົນປູກຜັກປູກໝາກໄມ້ເນາະ ທີ່ວ່າສາມາດເກັບໄດ້ກິນເນາະ. ແລ້ວຕອນນີ້ມາເບິ່ງ ເຮົາກຳລັງມາເບິ່ງຕອນນີ້ ຕອນນີ້ເຮົາກຳລັງມາສຳຫຼວດ ແລ້ວກະເບິ່ງ ແລ້ວຊິມາພັດທະນາເຂດນີ້ໃຫ້ເປັນແຫຼ່ງທ່ອງທ່ຽວໃນຕໍ່ໜ້າເນາະ ຂອງນະຄອນຫຼວງວຽງຈັນເນາະ. ຢູ່ຫັ້ນຈະມີດອນສັກສິດທີ່ເວົ້ານະ ມີພະເຈົ້າອົງໜຶ່ງ ແລ້ວເຮົາຊິພັດທະນານີ້ເປັນສູນລວມຂອງການທ່ອງທ່ຽວ ເຂົາຮ້ອງວ່າຈຸດແລນມາກໃໝ່ເນາະ ທີ່ພັດທະນາການທ່ອງທ່ຽວເຊີງກະເສດ ເຖິງວ່າຊິໃຫ້ປະຊາຊົນປູກ ແລ້ວກະໄດ້ມີສ່ວນຮ່ວມໃນການທີ່ຈະສ້າງລາຍຮັບໃຫ້ແກ່ຄົນເຂດນີ້ເນາະ. ນີ້ຄືເປົ້າໝາຍເນາະ ແຕ່ວ່າຂໍເກັບໄວ້ກ່ອນ. ນີ້ກໍຊິມີສາລີ ສາລີ ແລ້ວກໍຊິມີເລື່ອງຂອງໝາກໄມ້ ທີ່ວ່ານ້ຳນີ້ແຫ້ງກໍຊິເປັນແຫຼ່ງທ່ອງທ່ຽວເນາະ. ອັນນີ້ມັນຄລິບ 2 ດຽວຄລິບ 3 ເຮົາຊິເຂົ້າໄປດ້ານໃນຂອງບ້ານຊໍ້ ມັນຊິມີກ່ຽວກັບໄມ້ໄຜ່ ໄມ້ເຮ້ຍ ໄມ້ຫຍັງຕ່າງໆເນາະ ທີ່ວ່າທີມງານເຮົາກຳລັງມາສຳຫຼວດຕອນນີ້. ອັນນີ້ແມ່ນ before ເນາະ ອາດຈະບໍ່ເຫັນພາບ ດຽວ after ອີກ ພາຍໃນບໍ່ເກີນປີ 2 ປີ ແຫຼ່ງນີ້ກໍຊິເປັນຈຸດແລນມາກໃໝ່ເນາະ ໃຫ້ທຸກທ່ານເຫັນ. ຕອນນີ້ນ້ຳຂອງຂຶ້ນເນາະ ເພາະວ່າຊ່ວງນີ້ຄືນ້ຳຖ້ວມອັດຕະປື ຄືທຸກທ່ານເຫັນແຫຼະ. ນີ້ແມ່ນນ້ຳຂອງຂອງຈຸດບ້ານສັງ ເມືອງສັງທອງເນາະ. ທ່ານກໍຊິເຫັນນ້ຳຂອງຂຶ້ນເລີຍ. ຂໍຈົບຄລິບນີ້ເນາະ.